ແຕ່ເຮົາຊິເມືອເລີຍນີ້. ຢາກໃຫ້ມັນສຸກໄວນີ້ ຄັນເຮົາບໍ່ຜ່ານີ້ ມັນສຸກຊ້ານີ້. ເວລາ ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາ. ສຳລັບມື້ນີ້ຂ້ອຍກັບເມຍກະຊິເຂົ້າປ່າໄປຫາໜໍ່ໄມ້ນີ້ແຫຼະທຸກຄົນ. ແຕ່ໃຫ້ທຸກຄົນນີ້ຕິດຕາມຊົມຄລິບຍາວໆກັນເລີຍ. ນີ້ແຫຼະ ນີ້ ແຕ່ວ່າມັນຊິຫວານໆແດ່ ໝາກໂຕນີ້ນີ້ ແຕ່ວ່າເມຍເຮົານີ້ມັກກິນນີ້ ສ່ວນເຮົາເອງກະບໍ່ຄ່ອຍໄດ້ມັກນີ້ ໝາກໂຕນີ້ນີ້ ແຕ່ເຮົາຊິລອງກິນເລີຍນີ້. ນີ້ແຫຼະ ໃນໂຕສີເຫຼືອງນີ້ ໂຕເຮົາກິນນີ້. ມັນຊິຫວານ ມັນຢາກຫວານແບບຈືດໆນີ້. ຖ້າຜູ້ມັກກະແຊບ ສຳລັບເຮົານີ້ ເຕັມ 10 ນີ້ ເຮົາໃຫ້ 8 ນີ້ ໝາກໂຕນີ້ນີ້. ມີແຕ່ເຮົາຊິຢາມແຫ້ວເລີຍນີ້ ເພາະທາງເຮົາໄປຫາໜໍ່ໄມ້ນີ້ ມັນຖືກທາງແຫ້ວຂອງເຮົານີ້ ມີແຕ່ເຮົາຊິໄປຫາໜໍ່ໄມ້ ແລ້ວກະຊິຢາມແຫ້ວເລີຍນີ້. ລັງໂຕນີ້ນີ້ງູຖືກນີ້ ແຕ່ວ່າເຮົາບໍ່ຫັນໄປເອົາອອກນີ້ ແຕ່ເຮົາຊິປະແບບນີ້ເລີຍນີ້. ນີ້ ເຮົາເອງກໍບໍ່ຮູ້ວ່າງູອີ່ສັງນີ້ມາຖືກນີ້ ແຕ່ເຮົາຊິປະແບບນີ້ແຫຼະ ແຕ່ເຮົາຊິຍ່າງຕໍ່ອີກ. ຕອນນີ້ເຮົາກໍມາຮອດແລ້ວ ບ່ອນທີ່ເຮົາຊິຫາໜໍ່ໄມ້ຫັ້ນນີ້ ມີແຕ່ເຮົາຊິກຽມຫາໜໍ່ໄມ້ເລີຍນີ້ ນີ້ເຂດນີ້ນີ້ ເຮົາຊິຫາໜໍ່ໄມ້ໄປພຸ້ນນີ້. ແຕ່ເຮົາຊິເລາະຫາໜໍ່ໄມ້ເລີຍນີ້. ໜໍ່ໄມ້ແບບນີ້ແຫຼະທີ່ເຮົາຊິຫາມື້ນີ້ນີ້. ນີ້ ຄັນໄດ້ໂຕງາມໆແບບນີ້ນີ້ ຄືຊິດີນີ້. ຕອນນີ້ເຮົາກະໄດ້ໜໍ່ໜຶ່ງແລ້ວ ແຕ່ເຮົາຊິເລາະຫາໂຕແບບນີ້ເລີຍນີ້. ແມງໂຕນີ້ນີ້ ຕອນຍັງນ້ອຍນີ້ເຮົາມັກກິນເລີຍນີ້ ມີແຕ່ເຮົາຊິລອງຈັບນີ້ ຈັກຊິຈັບເຖິງຢູ່ບໍ່ນີ້ ບໍ່ຮູ້ວ່າແມງອີ່ສັງຄວາມລາວນີ້. ແຕ່ເຮົາຊິຈັບເອົາ ໂຕໜຶ່ງມັນບິນໜີນີ້ ເຮົາໄດ້ແຕ່ໂຕໜຶ່ງນີ້ ໄດ້ອີກ ມີແຕ່ໂຕງາມໆເລີຍນີ້ ເຮົາໄດ້ນີ້ ໜໍ່ໄມ້ນີ້ ໂຕນີ້ນີ້ໂຄດໃຫຍ່ເລີຍນີ້. ໃຫຍ່ໆແບບນີ້ກໍແຊບຄືກັນນີ້. ເຮົາກໍຫາທາງພຸ້ນນີ້ ຄໍຕົວພຸ້ນນີ້. ໜໍ່ໄມ້ແບບນີ້ນີ້ຄ່ອນຂ້າງຫຼາຍນີ້ ແຕ່ວ່າຊ່ວງນີ້ນີ້ເຮົາບໍ່ເອົານີ້ ໜໍ່ໄມ້ແບບນີ້ນີ້ ເພາະມັນບໍ່ຄ່ອຍແຊບປານໃດ. ແລ້ວກະຊ່ວງນີ້ກະມີໜໍ່ໄມ້ອື່ນນີ້ ໜໍ່ໄມ້ທີ່ແຊບກວ່ານີ້ນີ້ ແຕ່ເຮົາຊິຫາໜໍ່ໄມ້ທີ່ແຊບນີ້ ຖ້າຊ່ວງບໍ່ມີນີ້ ເຮົາຊິເອົາໜໍ່ໄມ້ແບບນີ້ນີ້. ນີ້ ແຕ່ເຮົາຊິກຽມເມືອຮ່ວມກັນນີ້ ວ່າເຮົາໄດ້ຫຼາຍສ່ຳໃດນີ້ໜໍ່ໄມ້. ເອົາ ມີແຕ່ໃຫ້ທຸກຄົນນີ້ມາເບິ່ງຜົນງານນີ້ ວ່າເຮົາຫາໜໍ່ໄມ້ມື້ນີ້ນີ້ ເຮົາໄດ້ຫຼາຍສ່ຳໃດນີ້ ແຕ່ເຮົາຊິກຽມເມືອນີ້ ເມືອຮ່ວມກັນ. ໜໍ່ໄມ້ທີ່ເຮົາໄດ້ນີ້ ລວມທັງໝົດນີ້ ແຕ່ກໍໄດ້ຫຼາຍພໍສົມຄວນແລ້ວ. ເຮົາຫາໜໍ່ໄມ້ມື້ນີ້ນີ້ ເອົາ ມີແຕ່ເຮົາຊິຍັດໃສ່ກະພານີ້ ແລ້ວກໍຊິເມືອລ້າງ ເມືອປອກເປືອກອອກນີ້ ແຕ່ເຮົາຊິຍັດໃສ່ກະພາເລີຍນີ້. ຕອນນີ້ເຮົາກໍຍັດກໍເຕັມກະພາແລ້ວນີ້ ໜໍ່ໄມ້ທີ່ເຮົາຫາມື້ນີ້ນີ້ ແຕ່ເຮົາຊິເມືອລ້າງເລີຍນີ້. ໂອ້ຍ ຍັດຈົນເຕັມນີ້. ໂອ້ ມື້ນີ້ນີ້ເຮົາໄດ້ຫຼາຍນີ້. ເອົາ ແຕ່ເຮົາຊິເມືອລ້າງເລີຍນີ້. ຕອນນີ້ກໍເຕັມໜໍ່ໄມ້ ບໍ່ຮູ້ວ່າເຮົາຊິເສຍໄດ້ຢູ່ບໍ່ນີ້. ແຕ່ເຮົາຊິເມືອເລີຍນີ້. ແຕ່ເຮົາຊິຖອກຢູ່ນີ້ ແລ້ວກໍຊິລ້າງບ່ອນນີ້ແຫຼະ ບ່ອນທີ່ເຮົາເຄີຍລ້າງຕະຫຼອດນີ້. ໜໍ່ໄມ້ຂອງເຮົານີ້ ມື້ນີ້ນີ້ເຮົາໄດ້ຫຼາຍ ໜໍ່ໄມ້ນີ້. ເອົາ ມີແຕ່ເຮົາຊິປອກເປືອກຕົວນີ້ອອກ. ມີແຕ່ເຮົາຊິປອກແບບນີ້ແຫຼະ ເວລາເຮົາກິນນີ້ມັນຈັ່ງແຊບນີ້ ເພາະມັນມີເປືອກນີ້ ເປືອກອ່ອນນີ້ເຮົາປະ. ຕອນນີ້ເຮົາກະປອກເປືອກໜໍ່ໄມ້ກະລຽບຮ້ອຍແລ້ວນີ້. ນີ້ແຫຼະໜໍ່ໄມ້ທີ່ເຮົາໄດ້ນີ້ ມີແຕ່ເຮົາຊິລ້າງແລ້ວກະ ຊິເມືອບ້ານເລີຍ ເມືອເຮັດກິນນີ້ ເມືອຕົ້ມໜໍ່ໄມ້ນີ້ແຫຼະກິນ ອາຫານເພນມື້ນີ້ນີ້. ມີແຕ່ເຮົາຊິລ້າງໜໍ່ໄມ້ເລີຍນີ້. ສ່ວນໂຕນີ້ນີ້ ເຮົາຊິເອົາເມືອໃຫ້ໂຕອົ້ນນີ້ ອົ້ນແກ້ມແດງທີ່ເຮົາໄດ້ຫັ້ນນີ້ ເຮົາຊິເອົາເມືອໃຫ້ນີ້ ອາຫານຂອງມັນ ກໍຄືໜໍ່ໄມ້ນີ້ແຫຼະ ມັນມັກກິນ. ເຮົາຊິເອົາໂຕນີ້ແຫຼະ ເອົາມາໃຫ້ມັນ. ເມຍຂອງເຮົາກໍກຳລັງລ້າງຕໍ່ນີ້ ເພາະເຮົາຫາໜໍ່ໄມ້ ກໍເຮົາບຸກໍໜໍ່ໄມ້ນີ້ ກໍຄັນໂຕຄັນຄາຍນີ້ແຫຼະ ແຕ່ເພິ່ນກໍລ້າງຕໍ່ນີ້. ຕອນນີ້ເຮົາກໍລ້າງໜໍ່ໄມ້ກໍລຽບຮ້ອຍແລ້ວນີ້ ແຕ່ວ່າຝົນກໍຊິຕົກນີ້ ແຕ່ເຮົາຊິກຽມເມືອເລີຍນີ້ ເພາະເຮົາກໍບໍ່ທັນໄດ້ກິນເຂົ້າ. ມີແຕ່ໜໍ່ໄມ້ໂຕນີ້ນີ້ ເຮົາຊິເຮັດຂອງກິນຕອນເພນນີ້ ເຮົາຊິກິນນີ້. ເອົ້າ ມີແຕ່ເຮົາຊິກຽມເມືອບ້ານເລີຍນີ້. ຕອນນີ້ກໍຝົນຕົກນີ້ ມີແຕ່ຂ້ອຍກັບເມຍກໍຊິກຽມເມືອບ້ານໃຫ້ໄວນີ້ ມີແຕ່ມາຖ່າຍຄລິບຢູ່ບ້ານອີກ ແຕ່ວ່າຕອນເມືອນີ້ເຮົາຊິບໍ່ໄດ້ຖ່າຍ ເນື່ອງຈາກຝົນຕົກນີ້ ມີແຕ່ເຮົາຊິພໍ້ກັນຢູ່ບ້ານເລີຍ. ເຮົາເມືອແຂ່ງຝົນເລີຍນີ້. ຕອນນີ້ເຮົາກໍມາຮອດເຮືອນແລ້ວນີ້ ມີແຕ່ເຮົາຊິເອົາໜໍ່ໄມ້ໄປຕົ້ມນີ້ແຫຼະທຸກຄົນນີ້ ມີແຕ່ເຮົາຊິເອົາໜໍ່ໄມ້ນີ້ມາຕົ້ມນີ້. ແຕ່ເຮົາເລືອກໂຕເຮົາຊິຕົ້ມກິນຕອນເພນມື້ນີ້ນີ້ ເພາະຕອນນີ້ເຮົາກໍບໍ່ທັນໄດ້ກິນເຂົ້ານີ້ ແລະເຮົາຊິເຮັດຂອງກິນຕອນເພນມື້ນີ້ນີ້ ມີແຕ່ສ່ຳນີ້ແຫຼະ. ແຕ່ເຮົາຊິປາດແບບນີ້ແຫຼະ ຢາກໃຫ້ມັນສຸກໄວນີ້ ຄັນເຮົາບໍ່ຜ່ານີ້ ມັນສຸກຊ້ານີ້. ເຮົາກໍຕົ້ມໜໍ່ໄມ້ລຽບຮ້ອຍແລ້ວນີ້ ມີແຕ່ຊິຖ້າໃຫ້ມັນສຸກ ແລ້ວກໍຊິຕຳແຈ່ວນີ້ ຕຳແຈ່ວຖ້າກ່ອນນີ້ ບັດໜໍ່ໄມ້ສຸກນີ້ ເຮົາຊິກິນເຂົ້າເລີຍ. ນີ້ ອົ້ນຂອງເຮົານີ້ ອົ້ນແກ້ມແດງ ມີແຕ່ເຮົາຊິເອົາໜໍ່ໄມ້ໂຕນີ້ໃຫ້ມັນກິນນີ້. ມີແຕ່ເຮົາຊິຂົ້ວໝາກເຜັດນີ້ ແລ້ວກະຊິຕຳເຮັດແຈ່ວເລີຍ. ແຕ່ເຮົາຊິຂົ້ວເຂົ້າຂົ້ວ ແລ້ວກະຊິຕຳ. ກະຊິກະລົນກັບແຈ່ວເລີຍ ເຂົ້າຂົ້ວໂຕນີ້ນີ້. ມີແຕ່ເຮົາຊິກະລົນແຈ່ວເລີຍນີ້ ເຮົາໃສ່ນ້ຳຮ້ອນນີ້. ເຮົາຊິໃສ່ເຂົ້າຂົ້ວເລີຍນີ້. ແຈ່ວຂອງເຮົາກະສຳເລັດລຽບຮ້ອຍແລ້ວນີ້. ມີແຕ່ເຮົາຊິເບິ່ງໜໍ່ໄມ້ວ່າສຸກຫຼືບໍ່ນີ້. ໜໍ່ໄມ້ນີ້ໜ້າໃກ້ຈະສຸກແລ້ວນີ້. ປະມານຍັງ 20 ນາທີນີ້ ໜໍ່ໄມ້ນີ້ກະສຸກສົມບູນເລີຍ. ຕອນນີ້ກະຍັງຄົມໆຢູ່ໜໍ່ໄມ້ນີ້. ແຕ່ເຮົາຊິຖ້າບັດໜໍ່ໄມ້ສຸກນີ້ ເຮົາຊິກິນເຂົ້າເລີຍນີ້. ແຕ່ເຮົາຊິປົງເລີຍນີ້. ຕອນນີ້ໜໍ່ໄມ້ກະສຸກແລ້ວນີ້. ແຕ່ເຮົາຊິຕັກໃສ່ກະຊາມແລ້ວເອົາໄປກິນ. ນີ້ ມີແຕ່ເຮົາຊິເອົາໄປກິນເລີຍນີ້. ຕອນນີ້ເຮົາກໍຕັກລຽບຮ້ອຍແລ້ວນີ້ ກັບແຈ່ວກັບໜໍ່ໄມ້ນີ້. ມີແຕ່ເຮົາຊິເອົາມາກິນເລີຍ. ມາ ມາທຸກຄົນນີ້ ມາກິນເຂົ້ານຳກັນ. ກິນຈ້ຳແຈ່ວກັບໜໍ່ໄມ້ນີ້ແຫຼະ. ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວນີ້. ສ່ວນເມຍເຮົາກະກິນເຂົ້າປຽກນີ້. ສຳລັບຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າຜູ້ໃດມັກຄລິບແບບນີ້ ຢ່າລືມກົດໄລ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.